ຕອນນີ້ເຮົາຢູ່ຕໍ່ໜ້າຮ້ານ KSR ບາລາວາຍ. ແນ່ນອນວ່າເຮົາມີອາຫານດີໆ ແລະ ຮ້ານດີໆ ມາແນະນຳກັນແນ່ນອນ ເນາະ. ເພື່ອເປັນການບໍ່ເສຍເວລາ, ເຮົາໄປເບິ່ງບັນຍາກາດໃນຮ້ານ ແລ້ວອາຫານຊິແຊບສ່ຳໃດ, ຕິດຕາມເຮົາມາໄດ້ເລີຍ. ແລະ ຕອນນີ້ເຮົາກໍໄດ້ຢູ່ກັບແຂກຮັບເຊີນສຸດພິເສດຂອງເຮົາແລ້ວ, ນັ້ນກໍຄືເອື້ອຍແກ້ວຕານັ້ນເອງ. ສະບາຍດີ. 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 ໂດຍ. ກ່ອນອື່ນໝົດໃຫ້ເອື້ອຍແກ້ວຕາແນະນຳໂຕກ່ອນເນາະ. ໃນນາມເຈົ້າຂອງຮ້ານເນາະ, ຊື່ເອື້ອຍແກ້ວຕາ ສຸວັນນະລາດເນາະ, ທີ່ເປັນເຈົ້າຂອງຮ້ານບາລາວາຍ. ຮ້ານຂອງເຮົາກະເປັນສະໄຕແບບຮ້ານວາຍ, ທັງຂາຍສົ່ງ, ຂາຍຍ່ອຍ ແລ້ວກະແຈມດ້ວຍ ມີອາຫານ, ອາຫານເປັນເຮັດລັກສະນະເປັນຮ້ານແບບຊິວໆ ເໝາະສຳລັບກຸ່ມລູກຄ້າທີ່ມາລົງວຽກລົງງານສາຍຂອງເຮົາ. ແລ້ວຮ້ານເຮົາເປີດມາດົນແລ້ວຫວາ ເອື້ອຍແກ້ວຕາ? ຮ້ານຂອງເຮົາເປີດມາຕັ້ງແຕ່ປີ 2014. ໂອ້ ດົນເຕີບ. ລວມມານີ້ກໍໄດ້ 8 ປີ. ໂດຍ ຮູ້ສຶກວ່າອາຫານນີ້ ເຮົາບໍ່ໄດ້ມີແຕ່ອາຫານສະໄຕແບບທີ່ວ່າກິນກັບອັນວາຍເດ້ເນາະ. ອາຫານຂອງເຮົາຈະຂາຍທັງອາຫານລາວ, ອາຫານໄທ, ອາຫານຢູໂຣບ, ຈະຄົບສາມສະໄຕເລີຍ. ເພາະວ່າລູກຄ້າມາໃນກຸ່ມໃດກໍສາມາດເທສອາຫານໃນກຸ່ມນັ້ນໄດ້. ອໍ ໂດຍໆ ນອກນັ້ນຄືຮ້ານນີ້ເຂົາຊິເນັ້ນເລື່ອງວາຍໂດຍສະເພາະເລີຍແມ່ນບໍ່ເຈົ້າ? ແມ່ນ. ອໍ ມັນຊິມີລັກສະນະວາຍສະໄຕໃດແດ່? ວາຍຂອງເຮົາສ່ວນໃຫຍ່ຈະເປັນວາຍພວກນຳເຂົ້າເນາະ. ວາຍພວກນຳເຂົ້າ ພວກອິມພອດ ກະສະໄຕເຄື່ອງດື່ມຂອງເຮົາກະຄົບວົງຈອນນັ້ນລະເນາະ. ພາຍໃນກໍມີ ຕ່າງປະເທດກໍມີ ເຮົາກໍຂາຍໝົດໃຫ້ຄົບໝວດໝູ່. ລູກຄ້າເຂົ້າມາກໍບໍ່ໃຫ້ເສຍທ່ຽວເນາະ. ແຕ່ໄດ້ວ່າວາຍທີ່ຄົນເຂົ້າມານິຍົມທີ່ສຸດນີ້ຄືຊິເປັນວາຍຕົວໃດ? ໃນຍຸກນີ້ຄົນທີ່ເລີ່ມກັນນິຍົມກັນດື່ມກໍຄືວາຍແດງເນາະ. ວາຍແດງກໍຄືວ່າແຫຼະ ວາຍແດງກໍເປັນວາຍທີ່ດີ ດີຢູ່ບ່ອນໃດ? ດີຕໍ່ສຸຂະພາບເນາະ. ຖ້າດື່ມໜ້ອຍອາດຈະເປັນຢາ. ໂດຍ. ມີຮູ້ສຶກວ່າສ່ວນຫຼາຍວາຍຊີ້ນະ ເຂົາເຈົ້າມັກແນະນຳໃຫ້ຜູ້ຍິງກິນແມ່ນບໍ່? ແມ່ນແລ້ວ. ຜູ້ຍິງ ໂດຍ ຜູ້ຍິງກິນກໍໄດ້ ຜູ້ຊາຍກິນກໍໄດ້. ພວກວາຍແດງນີ້ເວລາເຮົາດື່ມ ຖ້າເຮົາດື່ມມັນ ສ່ວນປະກອບຂອງມັນທີ່ດີກໍຄືວ່າ ໜຶ່ງ ມັນເປັນນ້ຳໝາກໄມ້ເນາະ. ຖ້າດື່ມ ໂດຍ ເວົ້າແຫຼະ ຖ້າດື່ມໜ້ອຍມັນຈະເປັນຢາ. ເຮົາດື່ມເຂົ້າໄປມັນຈະພວກລະລາຍເມັດເລືອດ ພວກໄຂມັນຈັ່ງຊີ້. ພວກມີຄວາມດັນອາດຈະກິນວາຍໄດ້. ກໍຊິເປັນ ອັນນີ້ຄືເປັນລັກສະນະຄືວາຍແດງ. ແມ່ນ ອັນນີ້ວາຍແດງ. ໂດຍ. ສະເພາະວາຍແດງນີ້ ເຮົາຕ້ອງເລືອກດື່ມວາຍທີ່ບໍ່ມີນ້ຳຕານເດີ. ອໍ ໂດຍ. ໂຕນີ້ຄືແບບບໍ່ມີນ້ຳຕານເລີຍ ບໍ່ມີນ້ຳຕານເລີຍ. ໂຕນີ້ເປັນວາຍຂອງຝຣັ່ງເສດ. ເພາະວ່າບາງຄົນເຂົາເຈົ້າຢ້ານແບບວ່າກິນແອລກໍຮໍແລ້ວຢ້ານຕຸ້ຍ ຕຸ້ຍ ຫຼືວ່າໂຕບວມບໍ່ ອີ່ຫຍັງປະມານນີ້ ບໍ່ແມ່ນແມ່ນບໍ່? ບໍ່ແມ່ນ ອັນນີ້ເປັນວາຍທີ່ແບບດື່ມເພື່ອສຸຂະພາບແທ້ໆ ຈອກສອງຈອກນີ້ສະບາຍ. ນອນຫຼັບດີເດີ ນອນຫຼັບດີ. ຕ້ອງຈິມກ່ອນຊັ້ນ ຈິມກ່ອນເດີ. ໂຕນີ້ເປັນວາຍຂອງຫຍັງນີ້ນະ? ມັນຊິອອກແບບນຸ້ມໆເນາະ ແມ່ນບໍ່? ແມ່ນ ໂຕນີ້ເປັນວາຍຂອງກຸ່ມຂອງບອກໂດ. ວາຍຂອງບອກໂດຂອງຝຣັ່ງເສດ. ວາຍໂຕນີ້ຈະແບບເປັນລາຄາທີ່ບໍ່ແພງ ແຕ່ລົດຊາດດີ. ໂດຍ ເປັນວາຍທີ່ຄົນນິຍົມ. ຄ້າຍໆກັບວ່າຄົນເຂົ້າມານີ້ຄື ທີ່ເຂົ້າມານີ້ສັ່ງວາຍນີ້ຄືທຸກຄົນຄືຈັບຕ້ອງໄດ້ໝົດເລີຍ ແລ້ວກະກິນຄືງ່າຍ ແລ້ວກະທຸກຄົນກໍຄືວ່າໂອເຄກັບ ກໍແລ້ວແຕ່ ກໍແລ້ວແຕ່ກຸ່ມຂອງລູກຄ້າເນາະ. ເລື່ອງວາຍຫັ້ນ ແຊດຽວແບບນີ້ເນາະ ເຮົາກໍຢູ່ໃນກຸ່ມຂອງວາຍມານີ້ກໍຕັ້ງແຕ່ປີ 98. ໂດຍ. ລວມມາກໍເກືອບ 20 ປາຍປີເນາະ ໂດຍ ທີ່ປະສົບການທີ່ເຮົາໄຕ່ເຕົ້າມາເລື່ອງວາຍນີ້. ກໍຖາມວ່າພໍຮູ້ສັບພະຄຸນຂອງວາຍບໍ່ ກໍພໍຕອບໂຈດໄດ້ເນາະ. ໂດຍ ໂດຍ. ສະນັ້ນຄືລູກຄ້າມາຫາເຮົາ ເຮົາກໍໃຫ້ໂອກາດລູກຄ້າວ່າ ໜຶ່ງ ແຂກກຸ່ມໃດທີ່ບໍ່ສາມາດຮູ້ເລື່ອງວາຍ ເຮົາກໍພະຍາຍາມເທຣນ ແລ້ວກໍພະຍາຍາມອັນນັ້ນ ອະທິບາຍເລື່ອງ ອະທິບາຍກ່ຽວກັບວາຍໃຫ້. ໂດຍ. ແຂກກຸ່ມໃດທີ່ເຂົາເຈົ້າຮູ້ສາມາດເລືອກຕົວເອງໄດ້ ກໍເຮົາກໍໃຫ້ສິດທິພິເສດຂອງລູກຄ້າ. ສາມາດອະທິບາຍ ຖ້າເປັນໃຜທີ່ບໍ່ຮູ້ເລື່ອງວາຍ ກໍສາມາດມາໃຫ້ເອື້ອຍແນະນຳໄດ້. ແລ້ວທີນີ້ຄືເຮົາຢາກຮູ້ວາຍສາມຂວດທາງໜ້ານີ້. ຄືໂຕນີ້ຈະເປັນແຊມເປນເນາະ. ໂຕນີ້ເປັນແຊມເປນ. ຂອງພວກໄທເຮົານີ້ຈະມີທັງວາຍແດງ ວາຍຂາວ ແລ້ວກໍແຊມເປນ. ແຕ່ວ່າໃນກຸ່ມຫຼັກໆທີ່ລູກຄ້າດື່ມເອເຊຍເຮົາກໍຄືວາຍແດງເນາະ. ມີວາຍຂາວ ວາຍແດງ ມີແຊມເປນ ນອກຈາກນັ້ນກໍມີວິສກີ ມີກອນຍັກ ຄົບທຸກຢ່າງ. ພວກເບຍ ພວກຫຍັງເຮົາກໍມີ ພວກນຳເຂົ້າ ພວກຫຍັງກໍຄົບ. ຄືອາຫານທີ່ວ່າອັນຫຼັກໆທີ່ລູກຄ້າເຂົ້າມາສັ່ງ ຫຼືເປັນອາຫານທີ່ເປັນລົດຊາດທີ່ຊິຕ້ອງກິນ ກັບວາຍ. ໂດຍ ອາຈານນີ້ຂໍແນະນຳເລີຍເນາະ. ໂດຍ ເຈົ້າ ແນະນຳອາຫານ. ຄືໂຕນີ້ຈະເປັນອາຫານແບບ ຄັນຊິເວົ້າແລ້ວ ເປັນອາຫານສະໄຕຢູໂຣບເນາະ ທີ່ເຂົ້າກັບວາຍແດງເນາະ ທີ່ເຂົ້າກັບວາຍແດງ. ອັນນີ້ເຂົາເຈົ້າເອີ້ນຊື່ວ່າ ໂຕນີ້ເປັນໂຄຄັສ ເປັນໂຄຄັສ ເປັນພວກອາຫານຂອງຢູໂຣບ ພວກລວມຊີສ ພວກຊາລາມີ ພວກຫຍັງຄົບເລີຍເນາະ. ພວກນີ້ຖ້າວ່າ ຊິມໄດ້ເລີຍແມ່ນບໍ່? ໂດຍ ຊິມໄດ້. ໂຕນີ້ຖ້າເຮົາດື່ມວາຍບໍ່ໄດ້ລົດຊາດ ໂຕນີ້ກໍຖືວ່າຊ່ວຍ. ໂຕນີ້ຈະເປັນຂາໝູເນາະ ທີ່ພວກເຮົາກິນເປັນຂາໝູ ຂາໝູຈາກສະເປນ. ອໍ ໂຕນີ້ເປັນໝູ ຈາກສະເປນ ແມ່ນໆ. ແລ້ວຄືໂຕນີ້ຈະເປັນ ໃຫ້ເອີ້ນວ່າເປັນຂຶ້ນຊື່ ເປັນຊິກເນເຈີຂອງຮ້ານເລີຍເນາະ. ອັນນີ້ເປັນງົວໂຄຂຸນ ເປັນງົວໂຄຂຸນ ແລ້ວທາງຮ້ານເຮົາມາຕົກແຕ່ງ ມາປະຍຸກເອງ ເຮັດເອງ ເປັນຊິກເນເຈີຂອງຮ້ານ. ໂຕນີ້ກໍເປັນອາຫານທີ່ເໝາະກັບວາຍແດງ. ໂຕນີ້ເໝາະກັບວາຍແດງ ເປັນຊິກເນເຈີຂອງຮ້ານ. ລູກຄ້າມາທ່ານໃດກໍຕ້ອງໄດ້ ຊິມ ຕ້ອງໄດ້ຊິມ ຕ້ອງໄດ້ຊິມ ຕ້ອງໄດ້ຊິມ. ໂດຍ ມັນເປັນຂອງຄູ່ກັນກັບວາຍແມ່ນບໍ່? ແມ່ນໆ. ຄູ່ກັບວາຍແດງ ສະເພາະກັບວາຍແດງ. ສະຫຼັດກໍເປັນຊິກເນເຈີຂອງຮ້ານ. ລູກຄ້າມາຕ້ອງ ຖ້າໃຜບໍ່ກິນສະຫຼັດ ບໍ່ສັ່ງສະຫຼັດ ຖືວ່າບໍ່ຮອດບາລະວາຍນະຮະ ກໍບໍ່ຄືໃຜອີກເນາະ. ຄ້າຍໆກັບວ່າແບບເປັນຕົວ ເປັນຊິກເນເຈີ ໃນຂອງຮ້ານເລີຍ ມາຕ້ອງໄດ້ສັ່ງ. ຄືເຮົາວ່າ ຄືເຂົ້າມາໃນຮ້ານນີ້ຄືແບບມາດື່ມວາຍພ້ອມ ແລ້ວກໍອາຫານນີ້ຄືເພື່ອສຸຂະພາບເລີຍເນາະ. ໂຕນີ້ກໍເປັນຫອຍ ເປັນຫອຍແມງພູຈາກຊີລີ. ເຮົາເປັນຫອຍອົບຊີສ. ອັນນີ້ອາຫານສຳລັບກັບແກ້ມສຳລັບວາຍຂາວ ຫຼື ແຊມເປນນະ. ຖ້າວ່າເຮົາດື່ມເບຍ ດື່ມວາຍຂາວ ດື່ມແຊມເປນ ເຮົາຕ້ອງສັ່ງອາຫານພວກຊີຟູດນີ້. ໂດຍໆ. ເຮົາອົບຊີສ ເປັນຫອຍນຳເຂົ້າຈາກຊີລີ. ປາກລົດຊາດ ບໍ່ໄດ້ລົດຊາດ ອາດຈະສັ່ງ ໂອ້ ຢາກກິນເອົາປ່ຽວໆ. ອັນນີ້ເປັນຍຳເຫັດຫູໜູ ຈັດຂຶ້ນມາເນາະ. ຍຳເຫັດຫູໜູ ເຫັດຫູໜູເຮົາເອົາມາຈາກໃສ? ນຳເຂົ້າຈາກອິມພອດໄຊນາ. ໂອ້ ຕ້ອງຊິມ ຊິມ ມິວຊິມບໍ່? ຊິມກ່ອນ. ດຽວໃຫ້ມິວຊິມກ່ອນເດີ. ແຕ່ວ່າເຮົາມາປະຍຸກ ເຮົາມາປະຍຸກເຮັດອອກມາ ລູກຄ້າກໍມັກ ເມນູນີ້ລູກຄ້າກໍມັກແຮງ. ພວກນ້ອງສົນໃຈປະເດັນນີ້ບໍ່ ວ່າທີ່ໄປທີ່ມາຂອງການແກ່ງຈອກ? ໂດຍ ໂດຍ ໂດຍ. ເປັນຄລາສສິກບໍ່ ຫຼື ຄົ້ນຫາອັນໃດອັນໃດອັນໜຶ່ງ? ເວລາເຮົາໄປກິນເນາະ ເຮົາຈະເຫັນ ສັງເກດວ່າ ແມ່ນ ຄົນສ່ວນຫຼາຍມັກສັ່ນ ສັ່ນ ສັ່ນຈອກ ແມ່ນໆ ເຮົາກໍງົງວ່າ ໂດຍ ເຂົາເຮັດຕາມກັນໄປເລື້ອຍໆບໍ່ ຫຼືວ່າມັນເປັນເພາະຫຍັງ ກະນະ? ມີທີ່ໄປທີ່ມາເນາະ. ໂດຍ ການດື່ມວາຍມັນກະມີເອກະລັກຂອງວາຍ ເຮົາຊິດື່ມແບບໃດໃຫ້ຖືກວິທີ ເຮົາຊິເຮັດແບບໃດ. ເປັນຫຍັງການແກ່ງຈອກ? ການແກ່ງຈອກນີ້ໝາຍຄວາມວ່າ ເຮົາຢາກໃຫ້ນ້ຳວາຍນີ້ນະ ລະເຫີຍຄວາມກິ່ນຂອງວາຍທີ່ມີ ທີ່ລາວຂັງໃນຂວດມາດົນແລ້ວແມ່ນບໍ່? ສະນັ້ນເວລາເຮົາດື່ມ ເຮົາເປັນຫຍັງເຮົາຈຶ່ງແກ່ງ? ແກ່ງເພື່ອຢາກໃຫ້ລາວລະເຫີຍອາຍ ໂດຍ ລະເຫີຍອາຍສິ່ງຂິວຂອງວາຍອອກໄປ. ສະນັ້ນເປັນຫຍັງລູກຄ້າມາດື່ມວາຍ ເຮົາຕ້ອງເປີດໄວ້ປະມານ 15 ຫຼື 20 ນາທີ ເຮົາຄ່ອຍດື່ມ. ເພື່ອຢາກໃຫ້ອາຍຂອງອະງຸ່ນ ອາຍຂອງວາຍ ອາຍຂິວຂອງວາຍນີ້ລະບາຍອອກກ່ອນ ແລ້ວເຮົາຈຶ່ງຄ່ອຍດື່ມ. ແລ້ວເຮັດໃຫ້ລົດຊາດ ແລ້ວເຮົາຈະໄດ້ລົດຊາດ. ອໍ ຕ້ອງແບບນັ້ນ. ເພາະວ່າບາງຄົນນີ້ບໍ່ຮູ້ນີ້ ໄຂວາຍມານີ້ລະເຢັນ ເຢັນ ແລ້ວກໍກິນເລີຍ. ແມ່ນ. ເວລາກິນປຶບ ຖ້າວາຍແຊບ ກໍຖືວ່າວາຍບໍ່ແຊບເລີຍ ພວກເຈົ້າຈະຮູ້ສຶກວ່າ ເອະ ຂິວນະ. ແລ້ວເປັນຫຍັງເຂົາເຈົ້າແກ່ງແລ້ວ ເປັນຫຍັງເຂົາເຈົ້າຈັ່ງວ່າດົມ? ດົມກ່ອນເນາະ. ດົມເພື່ອຫຍັງ? ດົມຄົ້ນຫາລົດຊາດຂອງວາຍໂຕນີ້ວ່າມີກິ່ນອີ່ຫຍັງແດ່. ເພາະວາຍຊະນິດໜຶ່ງເຂົາເຈົ້າຈະໝັກເຂົ້າໄປຢູ່ ຈະໃຊ້ພັນອະງຸ່ນຫາສອງຫຼືສາມຊະນິດ. ໂດຍ ຫາສອງຊະນິດ ກໍແລ້ວແຕ່ບໍລິສັດ ແລ້ວແຕ່ນັ້ນ. ສະນັ້ນ ພວກທີ່ຄໍວາຍແທ້ໆ ເຂົາເຈົ້າຈະຄົ້ນຫາລົດຊາດວ່າວາຍໂຕນີ້ ດົມແຕ່ລະຄັ້ງ ກິ່ນຂອງມັນຈະຕ່າງກັນ. ໂອ້ໂຫ ສຸດຍອດ. ບໍ່ສະເໝີໄປເນາະ ທີ່ວ່າເວລາແຮງດົນແຮງແພງແຮງແຊບ ບໍ່ແມ່ນເນາະ. ເຂົ້າໃຈຜິດເດີ ພວກນ້ອງເຂົ້າໃຈຜິດເດີ. ວາຍທີ່ມີເປັນກຣອງຟູຄາເຊ່ ເປັນວາຍທີ່ເກັບໄດ້ເທົ່າໃດປີແຮງມີອາຍຸດີ ເທົ່າໃດປີແຮງມີລົດຊາດ. ໂດຍ ຖ້າວາຍທຳມະດາທົ່ວໄປກໍມີອາຍຸການຂອງມັນ ຂຶ້ນກັບບໍລິສັດວ່າບໍລິສັດນີ້ຈະກຳນົດໄດ້ຈັກປີ. ໂດຍ ນະ ກິນໄປກິນມາລະເພີນແຫຼະ ແຊບແຮງ. ແຮງເດີ. ວ່າໃຜຢາກເຂົ້າ ໃຜເຂົ້າມາຮ້ານນີ້ ຢາກຮູ້ວາຍຫຍັງ ຢາກໄດ້ວາຍຫຍັງນີ້ ສາມາດມາຖາມເອື້ອຍໄດ້ເລີຍເນາະ. ໄດ້ ໄດ້ ເພາະວ່າເຮົາມີສະເໜີໃຫ້ຫຼາຍແບບແຮງ. ເອື້ອຍຕອບໂຈດໃຫ້ລູກຄ້າໂດຍ ໂດຍ ຈະບໍ່ໃຫ້ລູກຄ້າເສຍເວລາ ບໍ່ໃຫ້ລູກຄ້າເສຍໂອກາດ. ຄືລູກຄ້າມາ ເຮົາຈະຖາມເລີຍວ່າ ໂອເຄ ລູກຄ້າຕ້ອງການວາຍແບບໃດ ຂໍໂທດ ໃນງົບປະມານເທົ່າໃດ. ສະນັ້ນ ໂດຍ ເຮົາຕ້ອງເລືອກຕົວນັ້ນໃຫ້ດີ. ເປັນຈັ່ງໃດ ອາຫານໂອເຄບໍ່? ໂອເຄ ແຊບ ໂອເຄ ແຊບທຸກໂຕເລີຍ. ມິດເຕີຕາກີໂອເຄບໍ່? ໂອເຄທີ່ສຸດເລີຍ. ຖ້າດື່ມວາຍບໍ່ໄດ້ລົດຊາດ ແນະນຳເລີຍເດີ. ໂຕນີ້ເລີຍແມ່ນບໍ່? ມາຮ້ານບາລາວາຍ ທຸກກຸ່ມ ທຸກລູກຄ້າຕ້ອງສັ່ງເມນູນີ້ເດີ ຄັນບໍ່ຂາດບໍ່ໄດ້ເລີຍ. ຕົວນີ້ຕ້ອງກັບວາຍຂາວ ຊິກເນເຈີຂອງເຮົາບໍ່ ຕົວນີ້ສຳລັບ ວາຍແດງ ເນາະ. ກຸ່ມທີ່ຮັກສາສຸຂະພາບຄືສະຫຼັດເດີ. ສະຫຼັດສູດ KSR ກະບໍ່ຄືໃຜແທ້ໆເດີ. ຢາກກິນສະຫຼັດລົດຊາດນີ້ຕ້ອງມາບາລາວາຍ. ຄືອາຫານກຸ່ມນີ້ຄືວ່າເຮົາໄປໃສກະໄດ້ກິນເນາະ ຢູ່ຮ້ານໃດກະມີ. ເພາະວ່າໜຶ່ງ ເຮົາຕ້ອງມີເພື່ອຫຍັງ? ເພາະວ່າອາຫານຕົວນີ້ມັນເປັນກັບແກ້ມທີ່ແບບວ່າເຂົ້າທັງສະໄຕລາວ ທັງຢູໂຣບໄດ້ ມັນເຂົ້າກັບພວກວາຍເດ້. ໂດຍ ສະນັ້ນເຮົາຕ້ອງມີ ສະນັ້ນສິ່ງທີ່ເຮົາແນະນຳວ່າ ຄືມື້ນີ້ກະເມນູບາງສ່ວນເທົ່ານັ້ນທີ່ແນະນຳເນາະ. ໂດຍ ກະຍັງມີຫຼາຍເມນູຫຼາຍແບບໄດ້. ຫຼາຍເມນູເນາະ. ແມ່ນ ຕ້ອງເຂົ້າມາເລີຍ ມີຫຼາຍເມນູເລີຍ. ກະມີປະມານ 30-40 ລາຍການ ໃຫ້ມີທັງອາຫານລາວ ອາຫານລາວກະຄົນລາວເຮົາມັກອາຫານລາວເດ້ເນາະ. ໂດຍ ອາຫານລາວກະຂາດບໍ່ໄດ້ ປະເພດກ້ອຍໆ ລາບໆ ມີຫຍັງມີໝົດເດີ. ລອງມາຢາມ ມີຫຼາຍຊະນິດເລີຍ ຫຼາຍອາຫານ ຫຼາກຫຼາຍເລີຍ. ອາຫານລາວ ອາຫານໄທ ອາຫານຢູໂຣບ ຖືວ່າເລືອກໄດ້. ກະຄືເວົ້າແຫຼະ ຮ້ານຂອງເຮົາກະບໍ່ໃຫຍ່ ກະຮັບແຂກມື້ໜຶ່ງກະສາມກຸ່ມສີ່ກຸ່ມ ຄືກຸ່ມນີ້ ຫ້ອງນີ້ມາປະມານ 10 ປາຍທ່ານ ເຮົາກະບໍ່ຮັບແຂກກຸ່ມອື່ນແລ້ວ. ເຮົາຕ້ອງການໃຫ້ລູກຄ້າເປັນໄພຣເວດ ລູກຄ້າມາດື່ມກະຕ້ອງການເປັນໄພຣເວດ. ສະນັ້ນເວລາລູກຄ້າມີໄພຣເວດກະໄດ້ຄວາມຣີແລັກ ໄດ້ຄວາມສຸກກັບບ້ານ. ເຮົາ ການບໍລິການຂອງເຮົາບໍລິການແບບເອົາຄຸນນະພາບ ເອົາລູກຄ້າຫຼາຍກ່ອນ ເຮົາບໍ່ເອົາປະລິມານເນາະ. ແລ້ວມາຮອດນີ້ກໍຕ້ອງຂໍຂອບໃຈເອື້ອຍແກ້ວຕາຫຼາຍໆເດີ. ຂໍຂອບໃຈ ຍິນດີນ້ອງ ຍິນດີ. ແນ່ນອນຢູ່ແລ້ວ ມາຮອດນີ້ກໍຄືເຮົາແນະນຳອາຫານ ແລ້ວກໍກິນອາຫານຢ່າງແບບອືດ ແລ້ວຕອນນີ້ຫິວ. ແມ່ນ ເຮົາຕ້ອງມີຕົວຊ່ອຍໄດ໋ ເພາະວ່າເລື່ອງແຕ່ວ່າເຮົາສອງຄົນອອກກ້ອງກັນຕະຫຼອດຢູ່ແລ້ວ ແລ້ວຫຸ່ນ ເລື່ອງຫຸ່ນເປັນສິ່ງທີ່ສຳຄັນສຳລັບເຮົາສອງຄົນ. ເວລາເຮົາໃສ່ຫຸ່ນທີ່ແບບຟິດໆ ຫຼືອີ່ຫຍັງຊີ້ນະ ແບບເວລາທີ່ເຮົາຊິໄປຮ້ານອາຫານຫຼາຍໆຮ້ານ ແລະ ຣີວິວອາຫານຫຼາຍໆແບບນີ້ນະ ເຮົາຕ້ອງໄດ້ກິນ. ແມ່ນ ມັນຈຳເປັນເຮົາຕ້ອງໄດ້ກິນແນ່ນອນຢູ່ແລ້ວ ແລະ ເວລາທີ່ເຮົາທ້ອງອືດ ແລະ ອຶດອັດ ແນ່ນອນຢູ່ແລ້ວ ຄືການຂັບຖ່າຍຂອງເຮົາບໍ່ຄ່ອຍສະດວກເນາະ. ແນ່ນອນ ກໍຄືແນະນຳເລີຍ ໂກໂກ້ແບຣນໄຊເຟເຕ້ເລີຍ ຊ່ວຍໃນການເຜົາຜານ ແລ້ວກໍຊ່ວຍໃນການແບບບລັອກເບີນ ແລ້ວກໍເຜົາຜານອາຫານການກິນທີ່ກິນເຂົ້າໄປ ແນ່ນອນຢູ່ແລ້ວ ບໍ່ມີການຕຸ້ຍຄືນ ແລ້ວກໍສະຫຼາຍໄຂມັນເລີຍເນາະ. ລູກຄ້າຫຼາຍຄົນທີ່ມີທ້ອງທີ່ວ່າອືດອັດເນາະ ທ້ອງແຂງ ທ້ອງເຄີ ອີ່ຫຍັງແບບນີ້ ແລ້ວແບບໃນການຂັບຖ່າຍທີ່ຍາກທີ່ສຸດເລີຍເນາະ ຜູ້ຍິງທຸກຄົນຕ້ອງຮັກສາຮູບຮ່າງຕົວເອງ ຕົວນີ້ເລີຍ ຕີເຊລຳພອນກິນແບບນີ້ເລີຍ ພ້ອມກັບອາຫານ ຫຼືວ່າກ່ອນ ຫຼື ຫຼັງອາຫານກໍໄດ້ ເຮົາສາມາດກິນໂຕໂກໂກ້ ໂຕນີ້ມັນເປັນໂຕດີທັອກລຳໄສ້ຂອງເຮົາໄດ້ຢ່າງດີ ແລະ ທີ່ສຳຄັນ ບໍ່ເມື່ອຍ ບໍ່ວິນ ບໍ່ກົດປະສາດ ເຮັດໃຫ້ຮູບຮ່າງຂອງເຮົາສະຫຼາຍໄຂມັນ ບໍ່ວ່າຈະເປັນອາຍຸນ້ອຍ ອາຍຸຫຼາຍກໍຕາມເດີທຸກຄົນເດີ. ຄືການທີ່ເຮົາກິນອາຫານການກິນເຂົ້າໄປ ອາຫານຫຼາຍໆຊະນິດມັນຕ້ອງມີໄຂມັນແນ່ນອນຢູ່ແລ້ວ ເພາະສະນັ້ນເຮົາຕ້ອງກຳຈັດໄຂມັນອອກຈາກຮ່າງກາຍຂອງເຮົາ ແລະ ສຸຂະພາບຂອງເຮົາມັນກໍຊິດີຂຶ້ນເຈົ້າ. ຕົວນີ້ເດີ ໂກໂກ້ໂປຣ 2 ແຖມ 1 ເດີ. ແລະ ແນ່ນອນວ່າມາຮອດນີ້ ກ່ອນຈະຈາກລາກັນໄປ ເຮົາຕ້ອງຂໍຂອບໃຈສະຖານທີ່ດີໆ ແລະ ງາມໆ ແບບນີ້ ຈາກຮ້ານ KSR ບາລາວາຍ ແລ້ວກໍຂໍຂອບໃຈຊ່າງແຕ່ງໜ້າທີ່ເຮັດໃຫ້ເຮົາງາມທຸກໆເທບແບບນີ້ ຈາກອ້າຍສຸກເມກັບ ແລະ ຊົງຜົມງາມໆ ແບບນີ້ຈາກເອື້ອຍຕ້ອມ. ແລະ ແນ່ນອນວ່າເທບໜ້າເຮົາຊິໄປໃສກັນຕໍ່ນັ້ນ ຢ່າລືມຕິດຕາມກັນເດີ. ມາຮອດນີ້ພວກເຮົາຂໍລາໄປກ່ອນ. ບາຍບາຍ.